ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ມິວມິວສາວຄຳມ່ວນຊິພາທຸກຄົນມາເລາະທົ່ງເລາະທາມທຸກຄົນ. ມື້ນີ້ມິວກໍມາກັບຫຼານສາວ ນ້ອງໝວຍ ນ້ອງໝ່ອງ ແລ້ວກໍນ້ອງໝິງທຸກຄົນ. ມື້ນີ້ຊິພາທຸກຄົນມາຫາຂຸດກະປູທຸກຄົນ ເພາະວ່າມື້ນັ້ນລົງມາຕໍ່ນົກເຫັນເຂົາເຈົ້າ ໝູ່ເຂົາເຈົ້າຂຸດນະ ຫຼາຍໆທຸກຄົນ. ມື້ນີ້ກໍເລີຍຊວນນ້ອງກັບຊວນຫຼານລົງມາທຸກຄົນ. ມື້ນີ້ມາລຸ້ນນຳກັນເດີວ່າຊິໄດ້ບໍ່ ຊິພາກັນໄດ້ຈັກໂຕນີ້ມື້ນີ້. ເດ້ນີ້ ເອື້ອຍເຫັນຮູໃນກາງນານີ້ ມັນຊິໄດ້ບໍ່ມິງ? ຮູບັກໃຫຍ່ໜຶ່ງຫັ້ນເດ້ນີ້ທຸກຄົນນີ້. ຮູອັດບໍ່ ມັນຈັ່ງໄດ້ມິງ? ບໍ່ໄດ້ຍິນສຽງ. ບໍ່ໄດ້ຍິນສຽງເຂົາລວກໂຄກຄຽກເນາະ. ໄປ ເຮົາໄປຫາຮູໃໝ່. ນີ້ ນີ້ ຮູອັດນີ້ ນີ້ທຸກຄົນ ຮູອັດນີ້ ຊິລອງເບິ່ງອີກວ່າຊິໄດ້ບໍ່. ໂອ້ ຊິຮູເນາະ. ນີ້ ໂອ້ ຄືບໍ່ເຫັນວ່າຮູມັນບັດ. ອ້າ ສັບຫອຍ. ທຸກຄົນ ຕອນນີ້ກໍແຍກຍ້າຍກັນຫາຮູກະປູກ່ອນທຸກຄົນເອີຍ. ມັນຂຸດລົງໄປແລ້ວມັນມີແຕ່ຮູນ້ອຍທຸກຄົນ. ດຽວຍ່າງເລາະຫາກ່ອນ. ມັນບໍ່ທັນໄດ້ພໍ້ຮູໃຫຍ່ທຸກຄົນ. ເຫັນໂຕນ້ອຍຫຼາຍ ເຮົາກໍບໍ່ຢາກຂຸດນະ. ນ້ອງໝິງເພິ່ນຂຸດແລ້ວທຸກຄົນ. ດຽວມາລຸ້ນນຳກັນທຸກຄົນວ່າຊິໄດ້ບໍ່ໂຕນີ້. ນ້ອງໝິງເພິ່ນຊິເກາະຖືກໂຕມັນຢູ່ບໍ່? ນີ້ຈົກກໍໄດ້ໄດ໋ນີ້ ໃຜຊິຈົກ? ໝວຍ ໃຜແຂນນ້ອຍມາຈົກດຽວນີ້. ເບິ່ງຊິງັດຮູໃຫ້. ລອງດູໝວຍ ຊິໄດ້ຢູ່ບໍ່? ມັນງັດບໍ່ໄດ້ ມັນແຂງ. ໄດ້ບໍ່ໝວຍ ເຫັນບໍ່ໂຕມັນ? ເຫັນ. ມືນ້ອຍໆແບບນີ້ຈົກດີ. ແຕ່ກີ້ເນາະ ແຕ່ກີ້ມາຂຸດ ແຕ່ກີ້ແຖວນີ້ມັນຍັງເປັນແບບເປັນປ່າຢູ່ນະ. ແມ່ນບໍ່? ຊິໄດ້ ຄືດຽວ ຄືໂຕນ້ອຍແທ້ທຸກຄົນ ໂຕແລກແຮກໝານທຸກຄົນ. ຊິໄດ້ ຂອງເຮົາເດ້ໝວຍ ເອົາໃສ່ຂອງເລີຍ. ປາດ ໂຕແລກແຮກໝານ ນ້ອງໝິງຂຸດແລ້ວ ອັນເກາະຂຶ້ນມາບໍ່ໄດ້ ໃຫ້ອັນຫຼານມາຈົກບາດນີ້. ເອົ້າ ໝວຍເສຍ. ໄປ ຖືເອົາໄມ້ຂໍ ໄປທາງພຸ້ນບໍ່ເອື້ອຍວ່າ ເລາະນີ້ ເລາະໄຮ່ນາໄຮ່ນີ້ບໍ່? ຕາມມານຳຫຼັງເດີໝິງ. ໄດ້ບໍ່ໝ່ອງ? ຫິວກໍທັນໄດ້ຂຸດແບບອັນນັ້ນທຸກຄົນເອີຍ ຫາຮູມັນກ່ອນ ຫາຮູເພິ່ນຊະກ່ອນທຸກຄົນ. ຮະ ຄືບໍ່ເຫັນຮູວະ? ເອີ ເຈັບເດ້. ກະປູມັນເຮັດຄວາຍໃໝ່ນີ້. ນີ້ໃສ? ເຮົາຂຸດແລ້ວມັນກໍເຮັດຄວາຍໃໝ່. ແມ່ນ. ໂອ້ ແມ່ນເດ້ ຫາຍາກຢູ່ເດ້. ເອີ ຫາຍາກຢູ່ເດ້ທຸກຄົນເອີຍ. ເຫັນບໍ່ ກ້າມມັນ. ເອີ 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 ໄຫນ ຢູ່ນີ້. ເຫັນບໍ່ທຸກຄົນ ກ້າມມັນ ແລ້ວກໍຄື ໂຕໃຫຍ່ນຳ ເຫັນບໍ່? ເຈັດ ແທ້ໆ. ຢ່າ ຢ່າ ຢ່າ. ຂຸດເອົາເນາະ. ເອີ ເຫັນເກາະບໍ່ເປັນແລ້ວມັນຊິ ເອິກ ມັນຊິ ມັນຊິແຍກຊິ້ນສ່ວນອອກມາໂລດໄດ໋ທຸກຄົນເອີຍ. ນີ້ທຸກຄົນ ຜົນງານໂຕທີສອງຂອງນ້ອງໝິງ. ປ້າດ ໂຕໃຫຍ່. ເອົາ ນີ້ເດ້ ໂຕນີ້ໂຕໃຫຍ່ ໂຕ ນັ້ນ ແມ່ນ ໂຕນັ້ນເຈົ້າວ່າໂຕຜູ້ ໂຕນີ້ເປັນໂຕແມ່ທຸກຄົນ. ນີ້ສາຍ ໂອ້ ນ້ອງໝິງເພິ່ນຫາເປັນຢູ່ທຸກຄົນ ເພິ່ນຫາເອົາແຕ່ໂຕໃຫຍ່ໆມັນໄດ້ ເພິ່ນຮູ້ຈັກໄຂວ້ມັນ. ນີ້ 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 ນີ້ເພິ່ນວ່າ ໂຕນີ້ນີ້. ຢ່າຖິ້ມໄມ້ຂໍເດີ. ໝິງ ໂຕນີ້ໂຕວະ ໂຕນ້ອຍຫຼືໂຕໃຫຍ່? ນ້ອຍ ນ້ອຍເນາະ. ແກະຊິ້ນສ່ວນອອກມາແລ້ວ ຄັນເກາະບໍ່ເປັນ. ໂຕໃຫຍ່ບໍ່ໝິງ? ນີ້ທຸກຄົນ ໂຕນີ້ໂຕຜູ້ຫຼືໂຕແມ່ນີ້? ເບິ່ງດູເຈ້. ໂຕຜູ້ ໂຕນີ້ໂຕຜູ້ ໂຕຜູ້ ໄດ້ມາແລ້ວຈ້າ ໂຕທີສາມ. ໄປ ໄປຫາກັນຕໍ່ອີກເລີຍບາດນີ້. ໂຕນີ້ໂຕໃຫຍ່ນີ້ເຂົາເອົາແລ້ວ. ຮະ ເຂົາເຈົ້າເອົາແລ້ວ. ໝວຍເອົາໄໝ? ເດທຸກຄົນ ເມື່ອກີ້ນີ້ເອົາຮູນັ້ນ ມີນ້ຳແນ່ເດ້. ບາດນີ້ກໍເອົາມາຮູນີ້ ຮ້ອງເອົາໝວຍມາຈົກບາດນີ້. ຈັດໄປໝວຍ. ອັນນີ້ຮູທີ່ແບບວ່າປອດໄພແລ້ວເດີທຸກຄົນເດີ ມີແຕ່ກະປູ ບໍ່ມີຢ່າງອື່ນເດີທຸກຄົນ ຈຶ່ງກ້າໃຫ້ຫຼານຈົກນີ້. ມັນຈະເລິກນີ້ໄດ໋ພີ່. ລິບ ເກືອບລິບໄມ້ຂໍເນາະ. ເລິກແຮງ. ເບິ່ງ ກໍລິບແຂນ ລິບແຂນກໍຍັງບໍ່ ໝວຍເບິ່ງເດີແກ້ມ ເອົາແກ້ມແດ່. ຮະ ນີ້ທຸກຄົນມາແລ້ວ. ໂອ້ຍ ໂຕແມ່ຫຼືໂຕຜູ້? ໂຕແມ່ທຸກຄົນ. ໂຕໃຫຍ່ໄດ໋ໂຕແມ່ນີ້. ໄຄແຕ່ກ້າມຫັກຊື່ໆ ອອງບອນຂາດນຳ. ເອົາມາ ໄປບາດນີ້ເຮົາ ໃສ ເອີ ໝິງຮູ້ເນາະ ຮູ້ກະປູນ. ເອື້ອຍບໍ່ຮູ້ເລີຍ ເອື້ອຍນີ້ນະ. ໂອ້ ຮູໃຫຍ່ຂະໜາດ. ໜ້າຈະໂຕໃຫຍ່. ເອີຍ ນີ້ ເອີຍ ໝິວ ເຈົ້າມາເບິ່ງ ໃສ ໂຕມັນ ມັນຕື້ນແຮງ. ໃສ ດຽວ ງັດໃຫ້ກ່ອນ. ເອີ ຖືກໂຕຕື້ນກະຕື້ນຂະໜາດເນາະ ທຸກຄົນ. ໂຕນີ້ຕື້ນໆໜຶ່ງທຸກຄົນນີ້. ອໍ ບັງ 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 ເອີ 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 ນີ້ທຸກຄົນ ໂຕນີ້ຕື້ນໆໜຶ່ງເລີຍ. ໂຕທີສີ່ແລ້ວທຸກຄົນ ຈັດໄປນ້ອງໝິງ. ເອີ ໝິງ ໝິງ ຂ້າງນະຫຼາຍດະ. ເອົາແມ່ໝວຍ. ນີ້ທຸກຄົນ ໂຕນີ້ບໍ່ຍາກເລີຍ. ບໍ່ທັນ. ເອົາ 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 ເອົາ. ໂຕນີ້ກະຕື້ນນີ້ນຳເອື້ອຍນີ້ ແຕ່ວ່າເອື້ອຍຊິເກາະເປັນບໍ່ເທົ່ານັ້ນແຫຼະ. ມັນມີນ້ຳ ມັນບໍ່ມີແລ້ວ. ເຈ້ເຈ້ ອໍ ໄດ້ອີກແລ້ວທຸກຄົນ ໂຕທີຫົກມາແລ້ວ ມາແລ້ວ ນ້ອງໝິງເອົາມາແລ້ວ. ນີ້ ນີ້ມາເກາະນ້ອງນີ້ ຕື້ນໆໜຶ່ງ. ເດ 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 ກຳລັງຂຶ້ນມາ. ຢ່າຫຼຸດເດີ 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 ຢ່າຫຼຸດເດີ. ວ້າຍ ໄດ້ບໍ່? ໄດ້. ອ່ະ ໄປຂຶ້ນມາແມ່ ປ້າ ທຸກຄົນ ນີ້ ໄດ້ແລ້ວ. ໂອ້ ຫຼຸດເລີຍ. ໝິງ ໝິງ ເປັນຫຍັງໃນດັງເຮົາ? ເຈົ້າວ່າ ຂີ້ຕົມ ຂີ້ຕົມກົ້ມລົງໄປ. ໂຕນີ້ດຽວວະ ເປັນຕາມີຢູ່ໃດ໋. ໄປເອົາໄມ້ຂໍກັບສາວໝິງມາໄປ. ໄດ້ແລ້ວມອງ. ປ້າ ທຸກຄົນ ຫຼານສາວມອງເພິ່ນຈົກເອົາເລີຍ ເມື່ອຍເກາະແລ້ວບໍ່ໄດ້. ເບິ່ງແຂນເນາະ. ປ້າ ເສື້ອສາມຊັ້ນເປື່ອຍໝົດເລີຍ. ມີໄດ໋ໝວຍເອີຍ. ມີເສີຍ. ໄດ້ແລ້ວບໍ່ມິງ? ຕາຍແລ້ວ. ປ້າ ທຸກຄົນ ໂຕໃຫຍ່ຢູ່ເດີ ໂຕແມ່ ໂຕແມ່ຊ້ຳນີ້ທຸກຄົນ. ນີ້ເປັນຕື່ນຮະ. ເອົາແມ່ໝວຍ ໂຕແມ່ ໂຕແມ່ ເອົາແມ່ໝວຍ. ບໍ່ເຫັນ ບໍ່ເບິ່ງຮູມັນ ບໍ່ມີ ຮູມັນນ້ອຍເກີນ. ໄປ ໄປທາງພຸ້ນ. ບໍ່ຮູ້ນ້ອຍ ນ້ອງໄດ້ຈັກໂຕແຫຼະ? ສອງໂຕ. ນ້ອງມິງເຊົາເມື່ອຍແລ້ວທຸກຄົນ. ຄົວຫອຍເບິ່ງກ່ອນ ຄົວຫອຍເບິ່ງກ່ອນຊິມີບໍ່. ໄມ່ມີເລີຍ. ໃຊ່ ທຸກຄົນ ມາມອງເພິ່ນວ່າ ມາເບິ່ງ ມາເບິ່ງ ເພິ່ນວ່າ ໂຕບັກໃຫຍ່ນີ້ ປ້າ ຕື້ນໆໜຶ່ງເນາະ. ຈົກເອົາມາ ເອົາຂຶ້ນມາໄດ້ໄໝ? ໂຕນີ້ຄືຕື້ນຫວາ. ອໍ ນີ້ທຸກຄົນ ໂຕແມ່ ໂຕແມ່ຊ້ຳ. ສາຍໂຊເນາະ ທຸກຄົນ. ໄດ້ຫຼາຍໂຕແລ້ວເດ້ທຸກຄົນ. ນີ້ ນີ້ໂຕນີ້ ໃສ ເອົ້າ ຄືຕື້ນແທ້ ໂຕນີ້ໂຕນ້ອຍແຮງ. ຈີ ທຸກຄົນ ຕອນນີ້ກໍຫິວເຂົ້າແລ້ວທຸກຄົນ ແຕ່ວ່າກໍຖືເຂົ້າມາຢູ່ທຸກຄົນ. ຊິຈີ່ກະປູສູ່ນ້ອງມິງກິນ ແລ້ວກະນ້ອງໝ່ອງ ນ້ອງໝວຍທຸກຄົນ. ມື້ນີ້ກິນເຂົ້າຢູ່ພີ້ເລີຍ ກິນເຂົ້າຢູ່ທົ່ງເລີຍທຸກຄົນ. ມີບໍ່ທາງໜ້າ? ໝ່ອງ ໝ່ອງ ເອົາກະປູໄປລ້າງໄປ ກະປູໄປລ້າງມາຈີ່ນີ້. ນີ້ໃສ່ ນີ້ໃສ່ນ້ຳ ໃສ່ນ້ຳນີ້ ນີ້ ເຮົາເຫັນຄອງນີ້ ເບາະ ຄອງນ້ອຍໆ ເຮົາເຫັນນ້ຳ. ເອີ ເຮົາກໍໄດ້ໂຕໃຫຍ່ກວ່ານີ້ ແຕ່ວ່າມັນບໍ່ມີ. ນ້ອງມິງເພິ່ນຍັງຍ່າງເຊົາເມື່ອຍຢູ່ພຸ້ນທຸກຄົນ. ປ້າ ໂຕນີ້ໂຕກ້າມໃຫຍ່ ນີ້ທຸກຄົນ ນ້ອງໝ່ອງເພິ່ນຂຸດມື້ກີ້ນີ້ທຸກຄົນ ໂຕໃຫຍ່ແຮງ ກ້າມກະໃຫຍ່. ໂຕນີ້ເປັນໂຕຜູ້ເດີ. ເອົາກະປູໄປລ້າງໄປບາດນີ້. ໂອເຄ. ກະປູກໍໄດ້ຫຼາຍເຕີບແລ້ວທຸກຄົນ ພໍກິນລະ. ຄົນ ນ້ອງໝອງນ້ອງໝວຍເພິ່ນມາລ້າງກະປູ ລ້າງແລ້ວບໍ່ເຮົາໝວຍ? ຍັງ. ປູເຮົາໝວຍ ໂຊເບິ່ງດູ ໃນຖົງຢາງເຮົາຫະ ມັນຖອກໃສ່ມັນກິນ ໄດ້ຢູ່ເນາະ 10 ປາຍ 20 10 ປາຍ ຫຼືວ່າ 20 ນີ້ແຫຼະທຸກຄົນ. ທຸກຄົນ ຕອນນີ້ນ້ອງໝວຍນ້ອງໝອງເພິ່ນກໍລ້າງກະປູມາແລ້ວ ມີແຕ່ພາກັນຈີ່ ຈີ່ກິນເຂົ້າທ່ຽງພໍດີເລີຍ. ນີ້ເຂົ້າກໍຖືມາທຸກຄົນກັບແຈ່ວ ເກືອກໍມີໃດ໋. ຈີ່ກະປູແລ້ວເຮົາກໍເອົາເກືອໃສ່ ກິນເຂົ້າປ່າມື້ນີ້ທຸກຄົນ ກິນເຂົ້າທົ່ງເຂົ້າທາງ. ເອົາໃສ່ໝອງ ຈີ່ເປັນຢູ່ບໍ່ໝອງ? ນີ້ຄື ໄມ້ແທ້ໆ ອັນນີ້ ຫາໄມ້ມາອັນນັ້ນແນ່ ໄມ້ນອກ. ນີ້ທຸກຄົນ ຈີ່ກະປູ ໃສ່ ຄວັນ ຈີ່ຈັກໂຕ? ສອງ ສີ່ ຫົກ ຈີ່ເຈັດໂຕພໍ. ອັນນີ້ຈົ່ງໄວ້ເມືອຝາກສາວໝຽວເດີ ນີ້ເດີ 10 ໂຕ. ບັນຍາກາດກໍຄັກເນາະ ຢູ່ທົ່ງກໍໄດ້. ເອົາໄມ້ ໄມ້ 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 ໄມ້ແທ້ ຍັງດິບຢູ່ເລີຍ. ໂຕນີ້ເຕັ້ນອອກມາເນາະ ກະປູຕາຍແລ້ວກໍເຕັ້ນບໍ່ໝອງ. ສຸກແລ້ວ ສຸກບໍ່ສຸກ ຄົນ ໂຕນີ້ສຸກແລ້ວ ສຸກແລ້ວ ມັນໄໝ້ແລ້ວນະ ໂຕໃດ? ນີ້ ຈົນໄໝ້. ປ້າ ຊົງຊິໝານແຮງ ຄືໄດ້ຫຼາຍແທ້ ຮະ ກໍໄດ້ບັກຫຼາຍໆໜຶ່ງ. ນ້ອງໝິງຕົກໃຈທຸກຄົນ ເພິ່ນວ່າ ເອົ້າ ຄືໄດ້ຫຼາຍແທ້ ເພິ່ນວ່າ. ບໍ່ໂຈກນ້ຳບໍ່ ຫຼືວ່າແນວໃດນີ້ນະ? ບໍ່ແລ້ວ ມາກໍຂຸດເອົາໃນນີ້ນຳເນາະໝອງ ຕື້ນໆໜຶ່ງ. ເຮົາຄິດວ່າໄດ້ຫ້າຫົກໂຕຫຼາຍ. ບໍ່ ໂຈກເອົາໃນນີ້ກໍໄດ້ຄວາມມາຫຼາຍ. ພໍລະໝວຍ ໄປ ກິນເຂົ້າບາດນີ້. ໄປລ້າງມື ໄປລ້າງມື. ທຸກຄົນ ຫາກະປູມື້ນີ້ກໍຖືວ່າໝານຢູ່. ອັນນີ້ໝິວຫັ້ນຖືມາແຕ່ເຮືອນທຸກຄົນ ອັນນີ້ນະ ມືກໍດຳໆ. ອັນນີ້ແຈ່ວກໍຖືມາແຕ່ເຮືອນ. ຫາກະປູມື້ນີ້ກໍຖືວ່າໝານທຸກຄົນ ກໍຢູ່ໃນຂອງກໍຍັງຢູ່ທຸກຄົນ ຊິເອົາຂຶ້ນມາກິນເທິງບ້ານອັນນະ. ອັນນີ້ເຮົາກໍປີ້ງກິນ ສີ່ຄົນພວກເຮົາມື້ນີ້. ມາ ປູຮ້ອນໆ ໂຮຍເກືອໄດ້ນີ້. ເມື່ອຍຂະໜາດເນາະ ມິງ ມື້ນີ້. ໄຄແຕ່ຍັງໄດ້ ມິງຕົກໃຈວ່າກະດຽວວ່າໄດ້ຫ້າຫົກໂຕ. ທຸກຄົນມາເບິ່ງໃນຂອງ ທຸກຄົນເບິ່ງໃນນີ້ ມັນປູ ມັນປູ ປ້າ ແກະ ແກະ ແກະ. ກະປູສະມາມັນແທ້ເນາະ. ນີ້ທັງໄຂ່ກໍມີນີ້ທຸກຄົນນີ້ ນີ້ໂຕນີ້ໄຂ່. ກະປູຄູນມັນ ມັນແຊບກວ່າກະປູອັນເຮົາໄປກ້ານນະ. ກໍດີກວ່າແບບກະປູເຂົ້າຮູລະແຊບວ່າຊັ້ນຊະເນາະ. ກະປູຢູ່. ມາທຸກຄົນມາກິນເຂົ້າທົ່ງເຂົ້າທາມນຳກັນເດີ. ກິນແລ້ວແມ່ໝວຍ. ຄັກແທ້ ຫຼັງຈາກໃຊ້ພະລັງງານໄປເຍອະ. ກະປູມາມັນແທ້. ລືມຈ້ຳເຈົ້າທີ່ເຈົ້າຖານ ຈ້ຳກ່ອນ. ກິນເຂົ້ານຳລູກນຳຫຼານເດີ ລູກຫຼານຫາກິນໝານ ປີ້ງກະປູ ຈ້ຳແຈ່ວ ໃຫ້ໂຊກໃຫ້ໝານ ຫາຢູ່ຫາກິນກໍໄດ້. ຄັກອີ່ຫຼີ. ແຊບບໍ່ມອງ? ແຊບເນາະ ມັນແຮງທຸກຄົນ. ຫາເລາະເກັບຫອຍເລີຍ ຫອຍແດງເນາະ. ຢູ່ນານ້ອງມິງຢູ່ບ້ານນະ ມີກະປູແດງທຸກຄົນ. ແລ້ວມື້ໃດວ່າງໆ ຈັ່ງຊວນກັນລົງໄປຫາ. ອີ່ມແລ້ວຄ່ະ. ມັນແຮງເນາະ. ກ້າມມັນທຸກຄົນ ໂຕໃຫຍ່ໆ ເບິ່ງກ້າມໃຫຍ່ໆ ນ້ອງໝວຍ ອັນ ມອງຂຸດອັນໂຕສຸດທ້າຍເນາະ. ຕຳຜັກກະໂດນນະປ້າ ແຊບແມ່ນບໍ່? ແຊບ. ເອື້ອຍບໍ່ເຄີຍກິນຕຳຜັກກະໂດນຈັກເທື່ອມິງ. ມັນບໍ່ມີໝາກສົ້ມເດ້ ຕຳຜັກກະໂດນໃສ່ມົດແດງ. ຕຳຍອດມັນນີ້ມິງ. ມັນຢາກຝາດໆໜ້ອຍໜຶ່ງດອກ. ທຸກຄົນ ຕອນນ້ອງມິງເພິ່ນຍັງນ້ອຍເນາະ ເພິ່ນເວົ້າ ຕົງຫົວທົ່ງນີ້ນະ ເພິ່ນນະຕຳຜັກກະໂດນກິນແຊບໆ ເພິ່ນວ່າ. ດຽວມື້ໜ້າຊິໃຫ້ເພິ່ນລອງຕຳ ມື້ໃດໄດ້ຜັກກະໂດນມາຊິໃຫ້ນ້ອງມິງລອງຕຳ ເພິ່ນວ່າຕຳໃສ່ແມ່ມົດແດງທຸກຄົນ ແຊບເພິ່ນວ່າ. ອີ່ມແລ້ວມອງ. ເບິ່ງແດ່ທຸກຄົນ ຄວາມມັນຂອງປູນານະ ປູນາບ້ານເຮົາແທ້ໆ ຂຸດສົດໆໃໝ່ໆ ຈາກຮູມັນເລີຍ ມັນແຮງທຸກຄົນ. ແຊບບໍ່ໝວຍ? ແຊບ. ກິນເຂົ້າທົ່ງເຂົ້າທາມເນາະ ກິນເຂົ້າປ່າ. ແລກໆຄິດວ່າຊິບໍ່ໄດ້ເດ້ເນາະ. ຕອນລົງມາຢູ່ ຕອນອັນໄປຫາດອນແລກນີ້ທຸກຄົນ ບັດນີ້ເລາະໄປເລາະມາໂລດ ໄດ້ເອົາ ໄດ້ເອົາ ມີຮູຕື້ນຮູເລິກທຸກຄົນ ປະສົມກັນໄປ. ຕອນແລກໆມັນເປັນດິນແກ່ນເນາະທຸກຄົນ ມາຕອນແລກກະວ່າຊິບໍ່ໄດ້ຫັ້ນແຫຼະ ຄິດວ່າຫັ້ນນະ ເພາະວ່າ ຫື? ກິນຫຍັງມັນ? ອ້າວ ກະສຳລັບຄລິບນີ້ກະຊິຂໍຝາກໄວ້ສ່ຳນີ້ກ່ອນເດີ ຄລິບໜ້າພໍ້ກັນໃໝ່ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງມິວມິວສາວຄຳມ່ວນແດ່ເດີ ຂໍຂອບໃຈ.